ສະບາຍດີລູກຄ້າທຸກທ່ານເນາະ ວ່າມື້ນີ້ຮ້ານເຮົາມີສິນຄ້າມາແນະນຳອີກເນາະ ວ່າໂຕນີ້ແມ່ນເປັນຍີ່ຫໍ້ MC ແລ້ວ ໂຕນີ້ເປັນ MC ງານຫວຽດນາມເນາະ ແຕ່ວ່າໂຕນີ້ແມ່ນອັບເກຣດໃສ່ແລັກມູ VR 16 ແຫວນ ໂຕນີ້ລະແລັກມູ VR 16 ແຫວນ ຄືວ່າຕອບໂຈດເລີຍເນາະ ບັນຫາແລັກໄຫຼ ບັນຫາແລັກໄຫຼ ລົດລົມຊ້ານີ້ ແລັກໂຕນີ້ແມ່ນຕອບໂຈດໃຫ້ໄດ້ເນາະ ຄືວ່າລົດລົມໄວ ລົມສະຖຽນ ລົມບໍ່ໄຫຼເນາະ ລູກຄ້າສູບໄວ້ສີປະໄວ້ເປັນອາທິດ ສອງອາທິດກໍຢ່າເນາະ ສູບໄວ້ເທົ່າໃດມັນກໍຢູ່ສ່ຳນັ້ນເນາະ ໂຕນີ້ເຮົາກ້າຮັບປະກັນໃຫ້ເນາະ ແລ້ວກໍເຮົາໃສ່ຖັງຄາບອນ ເພາະວ່າໂຕນີ້ 0.5 ລິດເດີ ໂຕນີ້ 0.5 ລິດ ແລ້ວກ້ອງແມ່ນໃສ່ກ້ອງດິສຄັຟເວີຣີເນາະ ເອີ້ນວ່າ 3x12 ເນາະ ຄືວ່າໂຕນີ້ແມ່ນກຳລັງຊູມ ນີ້ຂະຫຍາຍຕາມຊູມເດີ ເສັ້ນເລັງເດີ ເສັ້ນເລັງຈະໃຫຍ່ເນາະ ເຮົາຊູມມັນເສັ້ນເລັງຈະຂະຫຍາຍຕາມຊູມ ຄືວ່າເໝາະສຸດ ຄືວ່າຜູ້ທີ່ວ່າສາຍຕາບໍ່ດີເນາະ ສາຍຕາບໍ່ຊັດນະ ເພາະວ່າໂຕນີ້ຕອບໂຈດກ້ອງໂຕນີ້ເນາະ. ບາງຄົນນີ້ຊື້ກ້ອງລາຄາເອົາສູງແດ່ ແຕ່ວ່າເສັ້ນເລັງມັນນ້ອຍ ເສັ້ນເລັງບໍ່ໄດ້ຂະຫຍາຍຕາມຊູມນະ ເບິ່ງກໍບໍ່ຢາກເຫັນນະ ໂຈກໄດ້ກໍໂຈກ ແຕ່ວ່າໂຕນີ້ຮັບປະກັນເດີ ເສັ້ນເລັງໂຕນີ້ຈະເປັນເສັ້ນເລັງໃຫຍ່ເນາະ ແຕ່ວ່າເລົາແມ່ນເຮົາໃສ່ເລົາໂປລີກອນເດີ ໂຕນີ້ເດີ ເລົາໂປລີກອນ ເກັບສຽງແມ່ນໃສ່ເກັບສຽງເກັມເຕັກເນາະ ແຕ່ວ່າງຽບ ງຽບດີໂຕນີ້ນະ. ວ່າສິນຄ້າຮ້ານເຮົາແມ່ນມີຮັບປະກັນເດີ ຮັບປະກັນຫຼັງການຂາຍເນາະ ຄືວ່າຊຸດໂຫຼດ ພວກເລົາ ຄືຊຸດໂຫຼດນີ້ມັນມີບັນຫາການຮົ່ວການຊຶມ ຍົກເວັ້ນທີ່ວ່າລູກຄ້າໄປຕົກໄປຕຳໃຫ້ມັນແຕກມັນຮົ່ວມັນຊຶມນັ້ນ ເຮົາບໍ່ຮັບປະກັນ ຄັນວ່າມີເອົາໄປໃຊ້ແລ້ວມັນເປມັນເທເອງນີ້ ເຮົາຮັບປະກັນໃຫ້ເນາະ ປ່ຽນໃໝ່ໃຫ້ ບໍ່ເອົາເງິນຈັກກີບ ບໍ່ໄລ່ເງິນນຳ. ແລະສຳລັບເລົາເນາະ ໄລຍະ 6 ເດືອນ ຄືວ່າເລົາ XT 800 XM8 ພວກ TK ນີ້ ເຮົາຮັບປະກັນໃຫ້ 6 ເດືອນເນາະ ຄືວ່າ 6 ເດືອນ ຄັນລູກຄ້າໄປນຳໃຊ້ໄປຍິງແລ້ວມັນບໍ່ຄຸ້ມ ຄຸ້ມບໍ່ດີ ເຮົາປ່ຽນໃຫ້ໃໝ່ໃຫ້ໄດ້ເນາະ. ແລ້ວສຳລັບເລົາໂປລີກອນເນາະ ເຮົາຮັບປະກັນໃຫ້ 1 ປີເນາະ ເລົາໂປລີກອນເນາະ ໃຫ້ໄລຍະ 1 ປີ ຄັນວ່າເອົາໄປໃຊ້ແລ້ວກຸມມັນບໍ່ດີ ກຸມແຕກ ເຮົາປ່ຽນໃໝ່ໃຫ້ໂລດເນາະ ໂຕນີ້ເຮົາຮັບປະກັນ ແຕ່ວ່າລາຄາກໍຄ່ອນຂ້າງທີ່ວ່າຈະສູງໜ້ອຍໜຶ່ງເນາະ ສຳລັບເລົາໂປລີກອນ ແຕ່ວ່າໂຕນີ້ລາຄາກໍປະມານ 8 ແກ່ໆ ຫາ 9 ນີ້ນະ 9 ໜ້ອຍໜຶ່ງນີ້ນະເນາະ ແຕ່ວ່າລາຍລະອຽດແມ່ນທັກມາລົມກັນໄດ້ເນາະ ຫຼືວ່າເຮົາຊິເອົາເບີໂທຂຶ້ນຢູ່ໜ້າເພຈຫັ້ນ ສຳລັບ MC ນີ້ເນາະ. ສາມບອກນີ້ເນາະ ຫຼືວ່າສາມກະບອກນີ້ເປັນແຟັກເຕີເນາະ ລູກຄ້າ ໂຕນີ້ເປັນແຟັກເຕີເນາະ ແລ້ວໂຕນີ້ເຮົາໃສ່ເລົາ 40 ເຊັນເດີ ໂຕນີ້ເດີ 40 ເຊັນ ໃສ່ຫາງຄາບອນ ແລັກ 16 ແຫວນເນາະ ແຕ່ວ່າໃສ່ກ້ອງ BSA ໂຕນີ້ກໍກຳລັງຊູມນີ້ແມ່ນເສັ້ນເລັງຂະຫຍາຍຕາມຊູມນະ ໂຕນີ້ກ້ອງ BSA ໂຕນີ້ເດີ ກຳລັງຊູມແມ່ນ 4x14 ເນາະ ວ່າແຈ້ງດີ ຄົມຊັດລະດັບ Full HD ນະ ໂຕນີ້ແຈ້ງ ແລ້ວກິບມືກໍເປັນກິບມືໄມ້ເນາະ ງາມນະລູກຄ້າເນາະ ລາຍງາມ ແລະພິເສດ ເອີ້ນວ່າປືນຫຸກກະບອກນະ ຄັນວ່າໃສ່ທ້າຍນ້ອຍ ທ້າຍເລັກນີ້ ເຮົາໃສ່ໂຕອັນຮອງແກ້ມໃຫ້ເດີ ໃສ່ຮອງແກ້ມໃຫ້ເບິດທຸກກະບອກເດີ ໂຕນີ້ຈະນຸ້ມເນາະ ເວລາເຮົາເລັງເຮົານັ້ນ ເຮົາແກ້ມແມດນີ້ຈະນຸ້ມເນາະ ຮອງແກ້ມເນາະ ໂຕນີ້ເນາະ ວ່າແຖມໃຫ້ເດີ ບໍ່ໄດ້ຂາຍ ໂຕນີ້ແຖມໃຫ້ ເອົາໄປຂາຍນີ້ກໍປະມານແສນປາຍນະ ຊາຜ່ານມາ ເຮົາເຄີຍເຫັນເຂົາເຈົ້າຂາຍປະມານ 120,000 ພຸ້ນ ໂຕນີ້ນະ ແຕ່ວ່ານີ້ເຮົາແຖມໃຫ້ເດີ ແລ້ວຊື້ປືນທຸກກະບອກແມ່ນເຮົາມີແຖມເດີ ເຮົາແຖມອັນພວກລູກປືນ ລູກປືນ ພວກຊຸດຊ້ອມ ສູບເປັນຫຍັງກໍໄດ້ໝົດ ຄືວ່າເອົາລູກຄ້າໄປກໍແມ່ນພ້ອມຍິງເລີຍເນາະ. ວ່າສອງກະບອກນີ້ເປັນສີທອງເດີລູກຄ້າເດີ ສີທອງ ໂຕນີ້ໃສ່ກໍເສີມບາລະມີແລ້ວແຫຼະ ສີທອງງາມເນາະ ສີທອງງາມເນາະລູກຄ້າເນາະ. ແລ້ວໂຕນີ້ເປັນເລົາ 50 ເຊັນ ໂຕນີ້ເລົາກໍຄ່ອນຂ້າງຍາວໜ້ອຍໜຶ່ງເນາະ ຍາວໜ້ອຍໜຶ່ງ ບອກນີ້ແມ່ນໃສ່ເລົາ 40 ເຊັນເດີ ໂຕນີ້ເດີ ເລົາ 40 ເຊັນ. ແລ້ວໂຕນີ້ເໝາະສຳລັບສາຍເປ້ເນາະ ພົກພາໄປມາສະດວກເນາະ ຂີ່ລົດຈັກລົດຫຍັງກໍຮັບໃສ່ເປ້ໃສ່ຫົງ ແລ້ວກໍຂີ່ສະບາຍເນາະ ບໍ່ມີລົດໃຫຍ່ລົດຫຍັງ. ແຕ່ວ່າໂຕ 50 ເຊັນນີ້ມັນຄ່ອນຂ້າງທີ່ວ່າຈະພົກພາຍາກໜ້ອຍໜຶ່ງ ມັນເອົາໃສ່ເປ້ໃສ່ຫຍັງນີ້ມັນກໍຢາກພົ້ນໂຕນີ້ເນາະ. ແລ້ວພິເສດເນາະ ມື້ນີ້ເນາະ ເຮົາມີກ້ອງ ຫຼືວ່າກ້ອງເກຣດ A ເນາະ ກ້ອງໂວເທັກເນາະ ໂຕນີ້ເປັນກ້ອງສັ່ງຕົງມາແຕ່ອາເມລິກາເດີ ໂຕນີ້ກ້ອງຈາກອາເມລິກາເດີ. ຖ້າລູກຄ້າສົນໃຈແມ່ນລອງເຂົ້າເບິ່ງນຳຢູທູບຂອງກ້ອງໂວເທັກນີ້ກໍໄດ້ ລາຄານີ້ກໍຄ່ອນຂ້າງທີ່ວ່າໜັກສົມຄວນເນາະ ປະມານ 8 ລ້ານເດີ ໂຕນີ້ ກ້ອງສະເພາະກ້ອງໂຕນີ້ປະມານ 8 ລ້ານ. ປືນນີ້ກໍຢຽບຫຼັກ 20 ແນ່ເນາະ ຄັນລູກຄ້າເອົາໂຕນີ້ນະ ແຕ່ວ່າເຮົາປະກອບໃຫ້ໄດ້ ສົ່ງໃຫ້ໄດ້ເນາະ ປະມານ 18 ລ້ານນີ້ແຫຼະ ຄັນວ່າໃສ່ອັນເລົາໂປລີກອນ ໃສ່ແລັກ 16 ແວ່ນ ໃສ່ຫາງຄາບອນມັນຫຍັງນີ້ ປະມານ 18 ກວ່ານີ້ແຫຼະ. ແຕ່ວ່າຮັບປະກັນເນາະ ໂຕນີ້ຮັບປະກັນໃຫ້ເລີຍເນາະ ກ້ອງນີ້ນະ ເວົ້າເລື່ອງຄວາມຄົມຊັດ ເວົ້າເລື່ອງແຈ້ງນີ້ລະດັບຟູ HD ແຈ້ງເນາະ ໂຕນີ້ເນາະ ງາມເນາະ ໂຕນີ້ເນາະ ງາມ ງາມ. ແຕ່ວ່າກຳລັງຊູມແມ່ນ ກຳລັງຊູມໂຕນີ້ແມ່ນ 6x24 ເດີ ກຳລັງຊູມແມ່ນ 6x24 ເດີ ງາມເນາະ ໂຕນີ້ເນາະ ກຳລັງຊູມ 6x24. ລູກຄ້າທ່ານໃດສົນໃຈລອງເຂົ້າເບິ່ງນຳອັນເຟສນຳຫຍັງກໍໄດ້ ຫຼືວ່າຢູທູບ ຂຽນໃສ່ວໍເທັກເຂົ້າໄປ ລາຄາມັນຍັງຈະຂຶ້ນ. ໂຕນີ້ແມ່ນບໍ່ແມ່ນຂອງກອບເດີ ຂອງແທ້ 100 ເປີເຊັນເນາະ ເຮົາຮັບປະກັນໃຫ້ເນາະ. ຄັນວ່າເອົາໄປໃຊ້ ລອງເອົາມືເຄາະເບິ່ງໂລດເນາະ ຄັນວ່າເສັ້ນເລັງມັນຂຽດນະ ເຮົາບໍ່ເອົາເງິນເລີຍເນາະ ລູກຄ້າເອົາໄປໃຊ້ເຄາະໂລດເນາະ. ຫຼາຍໆຄົນອັນຈົ່ມວ່າຖ່າຍໄປປ່າຊື່ກະກ້ອງຂຽນ ໂຕນີ້ຕອບໂຈດເລີຍເນາະ ໂຕນີ້ ກ້ອງໂຕນີ້ຕອບໂຈດເລີຍ ແຕ່ວ່າລາຄານີ້ກໍຢາກໜັກໜ້ອຍໜຶ່ງ. ນີ້ສຸດແລ້ວ ການປະກອບແນວນີ້ເນາະ ງາມ ຂອງແທ້ເນາະ ໂຕນີ້ເນາະ. ອັນໃດສົນໃຈທັກມາໄດ້ເນາະ ລາຄາກໍຄືເຮົາເວົ້າຫັ້ນ ປະມານ 18 ກວ່ານີ້ແຫຼະ ໃສ່ຫາງຄາບອນ ງາມເນາະລູກຄ້າເນາະ. ເອົາ ມີແຕ່ແນວນັ້ນເດີລູກຄ້າເດີ ແຕ່ວ່າພິເສດນະ ຜູ້ໃດອັນທີ່ວ່າຢາກຕ້ອງການອັນແລັກມູວີອານີ້ນະ ແລັກມູວີອາໄປອັບເກຣດປືນຂອງທ່ານແມ່ນທັກມາໄດ້ເນາະ ທີ່ວ່າເຮົາມີພ້ອມສົ່ງເນາະ ລາຄາກໍບໍ່ແພງເນາະ. ເຮົາຂາຍປະມານລ້ານ ລ້ານກາງໆ ລ້ານເຄິ່ງໆເນາະ ບໍ່ຂາຍແພງເນາະ. ບາງເຈົ້າເອົາໄປຂາຍກໍປະມານ 2 ລ້ານປາຍເນາະ ແຕ່ວ່າຈຸດຕ່າງກໍເຂົາຂຽນຊື່ວ່າອັນຫຍັງ ເຂົາຂຽນຊື່ນີ້ໃສ່ຊື່ໆ ບໍ່ປ່ຽນຊື່ນີ້ ແລ້ວກໍເອົາອັນ ເອົາສີມາໃສ່ນີ້ຊື່ໆ ເອົາອັນສີໃສ່ນີ້ ແລ້ວກໍວ່າມັນດີຂຶ້ນ ແຕ່ຄວາມຈິງມັນບໍ່ແມ່ນດອກລູກຄ້າເດີ. ເຮົາກໍບໍ່ຢາກໃຫ້ລູກຄ້າເສຍເງິນໄປໂດຍທີ່ວ່າມັນບໍ່ມີຫຍັງອັນນັ້ນຂຶ້ນຫັ້ນນະ. ໂຕນີ້ກໍວ່າແລັກອັນອື່ນທີ່ວ່າມີສີຢູ່ນີ້ນະ ເຂົາເອີ້ນຫຍັງ ບລັອກຄູ່ບໍ ປະມານນັ້ນ ແລັກບລັອກຄູ່ນະ. ຄວາມຈິງກໍໃຊ້ຄືກັນທຸກຢ່າງນະລູກຄ້ານະ ຈຸດຕ່າງກໍມີແຕ່ເຂົາຂຽນໃສ່ບລັອກຄູ່ຢູ່ນີ້ ແລ້ວກໍເອົາສີໃສ່ນີ້ເທົ່ານັ້ນເນາະ. ອັນອື່ນແມ່ນຄືກັນເບິດ ແລັກ ອັນຄືແວ່ນມາຫຍັງກໍໃສ່ເທົ່າກັນ ທຸກຢ່າງເທົ່າກັນເບິດ ແຕ່ວ່າຂາຍລາຄາ 2 ລ້ານກວ່າເນາະ. ມີແຕ່ໃຫ້ລູກຄ້າຄິດເອົາເລືອກເອົາເນາະ ມັກຊື້ແພງຫຼືມັກຊື້ຖືກເນາະ ແຕ່ວ່າຄຸນນະພາບຄືກັນເນາະ. ເອົາ ຝາກແນວນັ້ນເດີ ຜູ້ໃດກົດໄລ ກົດແຊ ກົດຕິດຕາມ ແມ່ນເຮົາຊິລົດລາຄາພິເສດໃຫ້ເນາະ. ຂໍຂອບໃຈ.